ພະເຈົ້າຂໍສະແດງຄວາມຂອບໃຈເປັນຢ່າງຍິ່ງ ທີ່ຕາງໜ້າໃຫ້ພັກລັດຖະບານສະພາແຫ່ງຊາດ ກໍຄືປະຊາຊົນລາວບັນດາເຜົ່າ ຂໍສະແດງຄວາມຂອບໃຈທີ່ມື້ນີ້ໄດ້ມີໂອກາດທີ່ດີ ທາງອົງການສື່ມວນຊົນຂອງລາວຫວຽດນາມ ມີຄວາມສົນໃຈຕໍ່ການກໍ່ສ້າງຕຶກສະພາແຫ່ງຊາດຫຼັງໃໝ່ ທີ່ເປັນຂອງຂວັນອັນລ້ຳຄ່າຂອງພັກລັດປະຊາຊົນລາວແມ່ນ້ອງ ມອບໃຫ້ພັກລັດປະຊາຊົນລາວຂອງຂ້າພະເຈົ້າ. ຄືດັ່ງຮູ້ກັນແລ້ວວ່າ ລາວຫວຽດນາມເປັນສອງປະເທດພີ່ນ້ອງທີ່ມີສາຍພູສາຍນ້ຳຕິດຈອດກັນ ແຕ່ເໜືອຮອດໃຕ້ ສາຍພົວພັນກໍຍິ່ງໃຫຍ່ ຄວາມພິເສດທາງດ້ານລະຫວ່າງສອງພັກສອງລັດປະຊາຊົນສອງຊາດລາວຫວຽດນາມນັ້ນ ໄດ້ຖືກບົ່ມຊ້ອນ ແລະກະທົດສອບມາຫຼາຍທົດສະວັດ ໃນພາລະກິດຕໍ່ສູ້ປົດປ່ອຍຊາດ ໃນເມື່ອກ່ອນ ກໍຄືໃນພາລະກິດປົກປັກຮັກສາສ້າງສາຊາດໃນປັດຈຸບັນ ຊຶ່ງແມ່ນປະທານໂຮຈິມິນຜູ້ຍິ່ງໃຫຍ່, ປະທານໄກສອນ ພົມວິຫານ ແລະ ປະທານສຸພັນນະວົງ ທີ່ເຄົາລົບຮັກຂອງປະຊາຊົນລາວ ຮ່ວມກັນກໍ່ຕັ້ງຂຶ້ນ ແລະ ທະນຸຖະໜອມ ແລະ ໄດ້ຮັບການເພີ່ມພູນຄູນສ້າງຂອງບັນດາລຸ້ນຄົນຕ່າງໆຂອງສອງປະເທດລາວ ແລະ ຫວຽດນາມ ແລະ ພ້ອມກັນສືບທອດມາເປັນເວລາຫຼາຍທົດສະວັດ ນັບທັງສະໄໝຕໍ່ສູ້ກູ້ຊາດໃນເມື່ອກ່ອນ ເພື່ອຢາກເອກະລາດແຫ່ງຊາດໃນເມື່ອກ່ອນ ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ເປັນຂອງທັງສອງປະເທດ. ຖານອ້າຍນ້ອງສະຫາຍນຳກັນ ຈຶ່ງໄດ້ລິແບ່ງທຶນຮອນ ຊ່ວຍພັກລັດປະຊາຊົນລາວຂອງຂ້າພະເຈົ້າ ເພື່ອປຸກສ້າງຫໍສະພາແຫ່ງຊາດຫຼັງໃໝ່ ດ້ວຍມູນຄ່າປະມານ 111.7 ລ້ານໂດລາສະຫະລັດ ກໍເປັນຕຶກທີ່ມີມູນຄ່າສູງ ສ່ວນຫຼາຍ ໂດຍມອບໃຫ້ແມ່ທັບນ້ອຍ 11 ເປັນຜູ້ກໍ່ສ້າງ ນັບແຕ່ເດືອນກໍລະກົດ 2018 ມາເຖິງປັດຈຸບັນນີ້. ໂຄງການນີ້ແມ່ນຂອງຂວັນອັນລ້ຳຄ່າທີ່ສຸດຂອງພັກລັດປະຊາຊົນລາວອ້າຍນ້ອງ ທີ່ມອບໃຫ້ແກ່ພັກລັດປະຊາຊົນລາວຂອງຂ້າພະເຈົ້າ. ເປັນໂຄງການທີ່ມີຄວາມໝາຍສຳຄັນ ເປັນສັນຍະລັກ ແລະ ຕົວແບບຂອງຄວາມສາມັກຄີພິເສດ ທີ່ມີຊີວິດຊີວາລະຫວ່າງລາວຫວຽດນາມ ຫວຽດນາມລາວ ດ້ວຍຈິດໃຈເຂົ້າມິດຮັກ ພັກເສັ້ນໜຶ່ງບໍ່ແບ່ງກັນ. ຫໍສະພາແຫ່ງຊາດລາວຫຼັງນີ້ມີຄວາມໂອ່ໂຖງ, ມີຄວາມສະຫງ່າ, ມີຄຸນນະພາບທາງດ້ານສິລະປະກຳ, ສະຖາປັດຕະຍະກຳ ແລະ ມີຄວາມສວຍສົດງົດງາມທີ່ໂດດເດັ່ນ ຕາມລະດັບເຕັກນິກທີ່ທັນສະໄໝ ໃນການອອກແບບ ໃນການກໍ່ສ້າງ ແລະ ກໍມີຄວາມງົດງາມດ້ວຍເອກະລັກວັດທະນະທຳ ແລະ ສະຖາປັດຕະຍະກຳແບບລາວແທ້ໆ. ສາມາດເວົ້າໄດ້ວ່າ ຫໍສະພາແຫ່ງຊາດລາວຫຼັງໃໝ່ແຫ່ງນີ້ ຈະເປັນສະຖານທີ່ເຮັດວຽກທີ່ມີເງື່ອນໄຂອຳນວຍຄວາມສະດວກທັນສະໄໝທີ່ສຸດໃຫ້ແກ່ສະມາຊິກສະພາແຫ່ງຊາດ ກໍຄືພະນັກງານທັງໝົດຂອງສະພາແຫ່ງຊາດລາວ ໃນການປະຕິບັດໜ້າທີ່ການເມືອງຂອງຕົນ ເປັນຕົ້ນແມ່ນການດຳເນີນກອງປະຊຸມສະໄໝສາມັນຂອງສະພາແຫ່ງຊາດ, ການຕ້ອນຮັບແຂກພາຍໃນ ແລະ ຕ່າງປະເທດທີ່ມາຢ້ຽມຢາມສະພາແຫ່ງຊາດຄືລາວຂອງຂ້າພະເຈົ້າ. ແລະກະນອກຈາກນີ້ ຫໍສະພາແຫ່ງຊາດຫຼັງນີ້ແມ່ນວ່າຍັງເປັນສະຖານທີ່ທີ່ສຳຄັນໃຫ້ແກ່ນັກທ່ອງທ່ຽວ ກໍຄືປະຊາຊົນລາວມາສຶກສາ ເຂົ້າຢ້ຽມຊົມ ໂດຍສະເພາະແມ່ນແກ່ຄົນລຸ້ນໜຸ່ມ ກໍຈະແມ່ນນັກຮຽນນັກສຶກສາຂອງລາວ ກໍຄືຄັນວ່າມີຄວາມຈຳເປັນ ຄົນນັກທ່ອງທ່ຽວທາງຫວຽດນາມຢາກມາທ່ຽວ ກໍຍິນດີຕ້ອນຮັບ ມາທ່ຽວໄດ້ ເປັນຕົ້ນ ນັກທ່ອງທ່ຽວຈາກຫວຽດນາມ ຈະແມ່ນນັກຮຽນນັກສຶກສາຈາກຫວຽດນາມ ຫຼື ປະເທດອື່ນ ມີຄວາມສົນໃຈ ເຂົາກໍຍິນດີຕ້ອນຮັບທັງໝົດ ມາທ່ຽວມາຊົມໄດ້ໝົດ. ເຮົາກໍມີແຜນວ່າຈະມີຫໍມູນເຊື້ອ ຫໍສະໝຸດວາງຮູບພາບ ປະຫວັດຄວາມເປັນມາຂອງສະພາແຫ່ງຊາດລາວ ແລະ ການຮ່ວມມືລະຫວ່າງສະພາແຫ່ງຊາດລາວກັບສອງຊາດຫວຽດນາມ ຄືລະຫວ່າງ ລາວຫວຽດນາມ ໂດຍລວມກໍຊິມີ ເຂົາກໍຈັດບ່ອນໃຫ້ພວກໃນທຸກຄົນໄດ້ຊົມໄດ້ເບິ່ງ ເພາະເປັນຕຶກທີ່ສວຍສົດງົດງາມຫຼາຍ ກໍຖືວ່າຢູ່ໃນນະຄອນຫຼວງວຽງຈັນ ເວົ້າສະເພາະກໍບໍ່ທັນມີຕຶກໃດທີ່ງົດງາມຄືແນວນີ້ ທັນສະໄໝຄືແນວນີ້ ຖືວ່າອັນນີ້ກໍເປັນ ອັນນັ້ນ ກໍແມ່ນມີຈິດມີໃຈທີ່ຫາຍາກຂອງພາກລັດ ແລະ ກະຊວງຫວຽດນາມພາຍນອກ ທີ່ມອບເປັນຂອງຂວັນໃຫ້ແກ່ພາກລັດ ປະຊາຊົນລາວຂອງຂ້າພະເຈົ້າ ໂດຍມີຈິດມີໃຈທີ່ຈິງໃຈແທ້ໆ. ຂ້າພະເຈົ້າກໍຫວັງຍິ່ງວ່າ ຜ່ານການນຳໃຊ້ແລ້ວຈະເຮັດໃຫ້ວຽກງານຂອງສະພາຈະມີຄວາມສະດວກຫຼາຍຂຶ້ນ ການປະຕິບັດໜ້າທີ່ໄດ້ດີກວ່າເກົ່າອີກ. ໂອກາດສຸດທ້າຍ ກໍອວຍພອນໃຫ້ມິດຕະພາບຍິ່ງໃຫຍ່ ຄວາມສັກສິດພິເສດກັນຮອບດ້ານ ລະຫວ່າງສອງພັກ ສອງປະຊາຊົນ ສອງຊາດ ລາວຫວຽດນາມ ຫວຽດນາມລາວ ຈົ່ງໝັ້ນຄົງທະນົງແກ່ນຕໍ່ຕະຫຼອດການນານ. ຂໍຂອບໃຈຫຼາຍ.